ວັນທີ 25 ກັນຍາ 2025 ນີ້, ມີຫຼາຍພາກສ່ວນບໍລິສັດ, ລັດວິສາຫະກິດ, ທັງພາກລັດ ແລະ ເອກະຊົນ ໄດ້ສືບຕໍ່ນຳເອົາເງິນສົດມາມອບຊຸກຍູ້ກອງປະຊຸມໃຫຍ່ອົງຄະນະພັກແຂວງບໍ່ແກ້ວສະໄໝທີ 7 ຢູ່ທີ່ຫ້ອງຮັບແຂກຫ້ອງວ່າການແຂວງ. ໃນນີ້ມີບໍລິສັດລາວໂທລະຄົມມະນາຄົມ ສາຂາແຂວງບໍ່ແກ້ວ ປະກອບສ່ວນ 92 ລ້ານ 3 ແສນກີບ, ມອບໂດຍທ່ານ ສຸນທອນ ມະນີສອນ ຜູ້ອຳນວຍການບໍລິສັດລາວໂທລະຄົມມະນາຄົມ ສາຂາແຂວງບໍ່ແກ້ວ. ທະນາຄານ ST ປະກອບສ່ວນ 100 ລ້ານກີບ, ມອບໂດຍຜູ້ຕາງໜ້າບໍລິສັດ. ລັດວິສາຫະກິດນ້ຳປະປາ ສາຂາແຂວງບໍ່ແກ້ວ ປະກອບສ່ວນ 5 ລ້ານກີບ, ມອບແມ່ນຜູ້ຕາງໜ້າ. ທະນາຄານສົ່ງເສີມກະສິກຳ ປະກອບສ່ວນ 6 ລ້ານ 5 ແສນກີບ, ມອບໂດຍແມ່ນຜູ້ຕາງໜ້າ. ບໍລິສັດ ETL ປະກອບສ່ວນ 5 ລ້ານກີບ, ມອບແມ່ນທ່ານ ພອນໄຊ ຄຳຫຼ້າ ຜູ້ອຳນວຍການບໍລິສັດ ETL ແລະ ສະຖາບັນການເງິນຈຸລະພາກ ເງິນຝາກສິນຊັບເມືອງເໜືອ ປະກອບສ່ວນ 3 ລ້ານ 2 ແສນ 50 ພັນກີບ, ມອບແມ່ນຜູ້ຕາງໜ້າ. ຮັບເງິນດັ່ງກ່າວໂດຍແມ່ນທ່ານ ຄຳພະຍາ ພົມປັນຍາ ຄະນະປະຈຳພັກແຂວງ, ຮອງເຈົ້າແຂວງບໍ່ແກ້ວ, ພ້ອມທັງສະແດງຄວາມຂອບໃຈມາຍັງທຸກພາກສ່ວນທີ່ເຫັນໄດ້ຄວາມສຳຄັນຕໍ່ວຽກງານລວມຂອງແຂວງ ແລະ ສະແດງຄວາມຮູ້ບຸນຄຸນມາຍັງບໍລິສັດ, ລັດວິສາຫະກິດ, ທະນາຄານ ທັງພາກລັດ ແລະ ເອກະຊົນ ທີ່ໄດ້ມີສ່ວນຮ່ວມໃນການປະກອບສ່ວນທຶນຮອນ ເພື່ອຊຸກຍູ້ກອງປະຊຸມໃຫຍ່ອົງຄະນະພັກແຂວງບໍ່ແກ້ວ ທີ່ຈະໄຂຂຶ້ນໃນຕົ້ນເດືອນຕຸລາ 2025 ນີ້, ພ້ອມທັງມອບໃບຍ້ອງຍໍຂອງທ່ານເຈົ້າແຂວງບໍ່ແກ້ວ ໃຫ້ແກ່ຜູ້ປະກອບສ່ວນຊຸກຍູ້ວັດຖຸປັດໄຈໃນການມີສ່ວນຮ່ວມ ເພື່ອກະກຽມຄວາມພ້ອມໃນການດຳເນີນກອງປະຊຸມໃຫຍ່ອົງຄະນະພັກແຂວງບໍ່ແກ້ວຄັ້ງທີ 7 ທີ່ຈະມາເຖິງນີ້.